ເກົ່າຂ້ອຍພຸ້ນນາ ໄປຫາເຮັດສືບຕາງນາຮົ້ວໄຮ່ສວນ ຫາປູກບັກພິກບັກເຂືອ ແລກເຂົ້າແລກນ້ຳເພິ່ນກິນຢູ່ແຖວນັ້ນລະເນາະ. ແມ່ນຢູ່ ຢູ່ໃກ້ໆນີ້ກະໄດ້ ຢູ່ບົວລະພານີ້ກະໄດ້ປູກພິກກິນ ບົວລະພານີ້ບໍ? ເຂົາເຈົ້າປູກມັນເບິດລະເຮີ້ຍ ມັນບໍ່ມີດິນວ່າງເລີຍ ເນາະ. ໄປພຸ້ນກະໄປເຮີ້ຍເອີຍ. ຂ້ອຍຊິພາເຈົ້າໄປປູກຢູ່ກາງເຊນັ້ນລະ. ຕາມໃຈ. ເອົາໄປປູກຫຍັງຢູ່ກາງເຊພໍ່ເຈີຍ? ເອົ້າ ດິນມັນວ່າງເດ້ໝ່ອງນັ້ນ ເພາະວ່ານ້ຳມັນບົກລົງ ມັນກະມີໂງ່ນຫີນນີ້. ໂອ້ຍ ແຕ່ວ່າດິນວ່າງມີໝ່ອງດຽວຫັ້ນແຫຼະ ດິນວ່າງ ເຮີ້ຍເອີຍ ປ່າຊ້າ. ເອົ້າ ເຈົ້າກະໄປ ວ່າຈະໄປປູກ ໄປຍ່າງ ຄັນເວົ້ານຳເຈົ້າຊັ້ນລະ ຕໍ່ປາກຕໍ່ຄວາມ. ໄປເຮີ້ຍໄປ. ຜົວ ກໍບໍ່ເປັນຜົວ ຜົວບ້ານຜົວເມືອງ ເຂົາເຈົ້າພາເມຍຮັ່ງເມຍມີ ອັນຜົວເຮືອນໂຕນີ້ພາແຮ່ງພາທຸກພາຍາກ. ເຈົ້າຄືບໍ່ໄປແວ່ກັນ ໄປເຈີລາວນະ. ຈະແມ່ນໂພດ ຈະແມ່ນໂພ. ມາເອີຍ ບໍ່ຕ້ອງຫາດອກ ພາລູກພາຫຼານນັ້ນໄປ. ຊັ້ນລາວບໍ່ດີມົກດີໃຈເດ້ ຊັ້ນເຮົາຫາຊ່ອຍລາວ. ເຮັດກໍບໍ່ແລ້ວ ຊຸກອອກຊຸກເຂົ້າຢູ່ຫັ້ນ ມັນໂພດ. ສຸກຈັ່ງໃດແດ່ ພວກມັນນັ້ນວ່າ ເຮີ້ຍ ເອົາເຂົ້າແດ່ໜ້ອຍໜຶ່ງ ຂ້ອຍເພາະວ່າປູດກໍເດີ ອີກກໍໄດ້ຄືກັນ. ຕົບປາກເຂົາເອົາຢູ່ຫັ້ນ ຍ່າງ ຊິພາໄປຫາເຮັດຮົ້ວເຮັດສວນຢູ່ພຸ້ນລະ ຢູ່ກາງເຊພຸ້ນລະ ມັນບໍ່ມີດິນເປົ່າວ່າງກໍໄດ້. ໝ່ອງໃດໂງ່ນຫີນໃຫຍ່ໆ ກໍຫາບດິນລົງມາໃສ່ເອົາ ແລ້ວກໍປູກຫັ້ນຕົວະ ຈັກຊິຮັ່ງຊິມີ. ມັນໂພດ ຜົວບ້ານຜົວເມືອງ ພາເມຍທຸກ ພາເມຍຮັ່ງເມຍມີ ບັດຜົວຕົວເອງນີ້ນາ ຈັ່ງຊີ້ລະ ກູຈະເຜົາໜີຖິ້ມຫັ້ນ. ຂ້ອຍເຈົ້າກຳໄຟ ຫຼວງອະດີສະແລ້ວ ກັບໄກ່ອຳພອນ ສັງກະຈອນລາ ພະອີ່ພໍ່ຄິງໃນຕອນນີ້ ບ່ອນທີ່ເຄີຍເນົາຍັງອາໄສພໍໄດ້ຢູ່ ຜູ້ຟັງເອີຍ ຈົນມີລູກອ່ອນນ້ອຍສາມຄົນນັ້ນເກີດຢູ່ນຳ. ແຕ່ວ່າຈຳເປັນແລ້ວແນວໂຕມັນຜິດທ່າ ຜູ້ຟັງເອີຍ ເງິນຖືກເຂົາລັກໄປ ລາວກໍເລີຍບໍ່ຮູ້ໃນຕອນນັ້ນຊິແມ່ນໃຜ ຖືກພະຍາເພິ່ນກະໄລ່ທັງສົງ ເຈົ້າຜົວເມຍໄກຈາກ ຜູ້ຟັງເອີຍ ພາກຖິ່ນຖານເຄີຍຢູ່ຢ້ຳໄປຕາມກຳຂອງບ່າວທ້າວ ໄປອາໄສຊົນຢູ່ຕີນພູບຸນລະທານ ມັນມີດິນເປົ່າວ່າງໜ້ອຍດຽວໄດ້ພໍໄດ້ເພິ່ງພາ ທ້າວກໍພາກັນຖາງກັບລູກກັບເມຍໄດ້ເປັນໄຮ່ພໍດີຊະແລ້ວ ປຸກກະຕູບຢູ່ຕີນພູຢູ່ນໍຕອນນີ້ ຖືວ່າພໍກິນໃຊ້ອາໄສນຳໝູ່ເພື່ອນບ້ານເພິ່ນຊະແລ້ວ. ບັດນີ້ເນາະ ຈັ່ງຂໍເຊີນພີ່ນ້ອງຟັງລຳເລື່ອງຕໍ່ນິທານມ່ວນໆ ເຫດການມັນຊິເປັນແນວໃດ ຕິດຕາມຮັບຊົມຮັບຟັງໃນຕອນຕໍ່ໄປພີ່ນ້ອງ ມ່ວນໆ ຂະນ້ອຍ. ລະມາບັດນີ້ຫັນມາຍ້ອນບ້ານທ້າວນໍ ບົນທ້າວກຳຝາຍສາຍຄຳສີນີ້ແລ້ວ ແສນເຕັມທີ່ທັງເຮົາອັງກະໃຈນໍຕອນນີ້ ລະຄິດຫຼາຍເດ້ ຄິດເຮັດນໍ ຄັນຕົນນ້ອຍໄກ່ອຳພອນນັ້ນຄືວ່າ ໂອ້ຍ ນາງເອີຍນາງ ຄວາມຮັກເຮົານໍ ແຕ່ກີ້ນໍ ແຕ່ກີ້ ໂອ້ຍ ໃສ່ນີ້ລອກບໍ່ຕື່ມ ຫາກແຕ່ຄາວກ່ອນພຸ້ນນໍ ກ່ອນພຸ້ນເປັນບ່າວຫຼືເປັນສາວນັ້ນແລ້ວ ນີ້ລະນໍ ຈົນວ່ານາງຄັນມີນໍລູກ ເກີດນຳນໍຕົນເຈົ້າ ທັງສາມຄົນແລ້ວນໍ ນ້ອງໄກ່ອຳພອນ ຄັນເນື້ອອ່ອນ ແຕ່ວ່າທາງຄັນຝາຍຫາຍຄຳສີ ທ້າວຈື່ບໍ່ລືມ ຈື່ຄວາມຮັກນ້ອງເວົ້ານໍ ນ້ອງເວົ້າວ່າຮັກພີ່ນັ້ນຄືກັນນີ້ແລ້ວ ແຕ່ວ່າດວງອະດີເຂົາໄດ້ເອົາມາສອນ ດອກກ່ອນສາຍນໍຕອນນີ້ເອງ ລະນາງເອີຍນາງ ແມ່ນໄປດອນໂອ້ຍນາງຄັງ ລະຄຳເອີຍຄຳ ແມ່ນໄປດອນໂອ້ຍນາງຂ້າງ ຄັນດອນໄດ້ເນື້ອລະອ່ອນ ອ່ອນຊອນ ໂອ້ຍນາງເອີຍນາງ ອົກຊິເພແລ້ວ ໄຟອ້າຍອໍ ໄຟອ້າຍຕາມຫານ້ອງຢູ່ບໍ່ເຊົາ ລະພໍແຕ່ວ່າແລ້ວໄດ້ນໍ ແລ້ວໄດ້ຊິລາດປາດນໍ ສັນຈອນນີ້ແລ້ວ ເດີນທາງມາຄັນ 3 ວັນ ໂລດບໍ່ເຫັນນໍຕົນນ້ອງ ລະໄປຢູ່ໃສຂະນໍນ້ອງ ໄກ່ອຳພອນ ສູ່ພີ່ເມຍເພິ່ນເອີຍ ໂອ້ຍນາງເອີຍນາງ ປາດນີ້ນໍ ຄົງຊິທຸກຍາກໄຮ້ນໍ ຢາກໃຫ້ອາໄສກຳຫຼວງຜູ້ໃດ ລະຄິດໄດ້ຄິດຮອດນ້ອງອ່ອນນ້ອຍນ້ອຍ ຢ້ານເຈົ້າທຸກຄັນນັບເຊົ້ານີ້ແລ້ວ ແນວວ່າເຂົາໄລ່ໜີເມືອງ ຫຼອກຫ່າງໄກນໍຕອນນີ້ ຫຼວງອາລີມັນບໍ່ຈັກຄັນພໍນ້ອຍ ວ່າຄຳສີນີ້ແກ່ເພິ່ນລາ ລະຜູ້ຟັງເອີຍ ນີ້ລະນໍແກ້ມເພິ່ນເອີ້ນ ຄືໄກ່ນາງນັ້ນລະເຈົ້າ ໂອ້ຍ ທັງທ້າວ ຫາກບໍ່ລືມເດ້ລະນໍ ໂອ້ຍ ໂອ້ຍນໍ ໂອ້ຍນໍ ໂອ້ຍ ລະນາ ໂອ້ຍ ພີ່ນ້ອງເອີຍ ຫຼາຍສິບປີມາແລ້ວ ຄິດວ່າຊິຫຼົງ ກໍຍັງບໍ່ຫຼົງບໍ່ລືມ ອັນຄວາມຮັກຄືມາຊາບຊຶມເຂົ້າຢູ່ໃນຈິດໃນໃຈຜູ້ຂ້າແທ້. ຜູ້ໃດໄດ້ປ່ອຍຫາມຶງກັນວ່າ ເປັນອີ່ສັງເດ້ ເຂົາຮັກ ເຂົາຄິດຮອດກໍວ່າຫາມຶງ ກໍວ່າປ່ອຍເຂົາອີກ ເປັນຕາຊັງ. ຄິດຮອດຜູ້ສາວຜູ້ຂ້າ ຄິດຮອດແຟນຜູ້ຂ້າ ຄິດ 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 ແຕ່ດຽວນີ້ມັນເປັນເມຍເຂົາ ກໍເມຍບັກຫຼວງອາລີ ຈະແມ່ນບໍ່ຫຼົງບໍ່ລືມພີ່ນ້ອງ ໄດ້ລູກສາມພໍແຮງ ແທນທີ່ຊິລືມ ນອນໄປນອນມາ ບາງທີເຂົ້າຫ້ອງນ້ຳກໍຫຼຽວເຫັນໜ້າເຂົາ ພໍ່ວໍ ພໍ່ວໍ ເປັນຫຍັງເດບາດນີ້ ໂອ້ຍ ມັນນາຍເດ້ ບໍ່ໄດ້ມື້ນີ້ ໃນເມື່ອທີ່ເຂົາໄລ່ໜີຈາກເມືອງໄປ ມັນຕ້ອງໝົດຫົນທາງແທ້ແນ່ນອນ ຜົວມັນ ເງິນກໍບໍ່ມີ ເຂົ້າກໍບໍ່ມີກິນ ພໍ່ແມ່ບໍ່ໄດ້ໃຫ້ຫຍັງຈັກຢ່າງເລີຍແໝ ໄລ່ມັນໄປແບບງ່າຍໆເລີຍ ມັນຊິພາເອົາລູກເອົາເມຍໄປຊຸກຫົວນອນຢູ່ໝ່ອງໃດ? ຜູ້ຂ້າອອກຈາກເມືອງມານີ້ ລັກອອກມານີ້ເປັນໜຶ່ງວັນແລ້ວ ແຕ່ຍັງບໍ່ທັນເຫັນວີ່ແວວເລີຍ. ບາ ບັກນີ້ມັນກໍຊິມີປັນຍາແທ້ບໍ່ວະ? ໄລ່ເວລາພໍດີແລ້ວ ມື້ນີ້ຄຳສີເອງກໍຊິລ່ວນໄປກ່ອນ ມື້ນີ້ຄິດຮອດຫຼາຍ ຄິດຮອດ ຄິດຮອດ ແລະ ຄິດຮອດ ຄິດຮອດ ໂອ້ຍ ຄິດຮອດ ຄິດຮອດ ໂອ້ ບັດນີ້ຜູ້ຟັງເອີຍ ສ່ວນວ່າທາງຝ່າຍເຈົ້າກັບຝ່າຍຫຼວງອະດີສະແລ້ວ ເຂົາກໍຢູ່ກັບເມຍຊື່ນຂະໃຈໃນຕອນນີ້ ລູກສາມຄົນພໍໄດ້ສ່ວນສູດກັນເປັນແຮງທີ່ ຜູ້ຟັງເອີຍ ປູກບັກພິກບັກເຂືອພໍໄດ້ຂາຍແລ້ວລະເຈົ້າ ພໍບັນເທົາໃນຄອບຄົວຂອງອ່ອນຫຼ້າ ໄກ່ອຳພອນນີ້ ຫຼວງປູ່ດີ ບຸນມ່ວນຈາກນິທານຕອນຕໍ່ໄປ ເຫດການມັນຊິເປັນແນວໃດ ຕິດຕາມຮັບຊົມຮັບຟັງໄດ້ແລ້ວຂະນ້ອຍ. ດຽວນີ້ຟັງກັນຍາດພີ່ນ້ອງ ພີ່ນ້ອງມາຟັງເລື່ອງນິທານທຳນັ້ນແຫຼະ. ໂອ້ຍ ເອລາວັນອະມາຣັນ ຫຼອກປາຍຄຳໃນຄືນນີ້ ຫຼວງອາດີພາເມຍຍ້າຍໜີເມືອງມາ ບໍ່ໄດ້ຢູ່ ມາອາໄສຢູ່ຊົນຜູ້ເຄືອນນ້ອຍ ເຈົ້າຢູ່ໃຜ ຕາມພາສາຄົນທຸກໄຮ້ນໍ ທຸກໄຮ້ອາໄສແຕ່ດອກນຳສວນນັ້ນແຫຼ້ວ ມວນພາລະກໍພໍມີ ແຕ່ລະວັນໄປຂາຍຊະເອງ ຕັດສິນໃຈແລ້ວຄາວນີ້ຊິວ່າຈາກັບລູກອ່ອນ ລະຜູ້ຟັງເອີຍ ນາງເອີຍນາງໄກ່ອຳພອນນວນນາດນ້ອງ ໄວ້ທາງເຈົ້າວ່າຢູ່ໃສ ໂອ້ຍ ໂອ້ຍນາ ໂອ້ຍນໍ ໂອ້ຍນາ ໄກ່ ປາເຈີຍ ລູກເຕົ້າ ບັກຫຼ້າອີນາງ ຢູ່ໃສນໍ? ໃສປາເຈີຍລະບາດນີ້? ໂອ້ຍ ກຳລັງຫາເຄື່ອງຫາຂອງຊິໄປຮົ້ວໄປສວນຢູ່ລະເອີຍ. ເພິ່ນຍັງຫາສຽມຫາພ້າເພິ່ນຢູ່ ລູກເຕົ້າ ຊິໄປຮົ້ວໄປສວນເພິ່ນຫາ. ດຽວປາເຈີຍມາເພິ່ນຊິເວົ້າເຈົ້າເບິ່ງ. ເວົ້າວ່າຈັ່ງໃດ? ເຈົ້າມີຄະດີຕິດໂຕແລ້ວເຈົ້າ. ເຈົ້າວ່າຂອງດີເຈົ້າບໍ່ຫັ້ນ? ມາຈັບເດີ ກູບອກໃຫ້. ອີ່ຫຍັງ ອ້າຍຫຼວງອາລີ ຄືພາກັນຫົວເຕີຫົວເຕີນເດ. ໂອ້ຍ. ປ້າເຈີຍໄປໃສລະ? ນ້ຳອ້ອຍ. ປ້າເຈີຍບໍ່ເຫັນຜູ້ຫຼານມາພີ້ລະ ປ້າເຈີຍ. ແມ່ນຫາຜູ້ ຫຼານນະມາທາງພີ້ ປ້າຫາທາງພຸ້ນ. ສຽງ ຈະແມ່ນເຂົາຂອງກູເປັນຜູ້ຈິລໍຢູ່ໝ່ອງໃດ? ເດັກນ້ອຍນີ້ລະມັນດື້. ຕາຍຕັ້ງແຕ່ຟ້າດວງດຽວນີ້ລະ. ເດັກນ້ອຍມັນດື້ ມັນເອົາໄປຂຸດຈິລໍ. ປ້າເຈີຍ ດຽວນີ້ໄດ້ຍິນວ່າໝາກແຕງໝາກເຂືອຢູ່ສວນໂຕເຈົ້າຫັ້ນ ມັນເປັນໝາກຫຼາຍແລ້ວໄປ? ແມ່ນຢູ່ ເຂົາເຈົ້າກໍມາບອກຢູ່ ປາດ ເຂົາເຈົ້າວ່າ ເຈີຍ ມຶງປູກບັກອືບັກແຕງ ປູກຕັ້ງແຕ່ອັນໃສ່ພະລານຫີນ ສະມາງາມແທ້ ເຂົາເຈົ້າວ່າ ມຶງໃສ່ຝຸ່ນອີ່ຫຍັງ? ຂ້ອຍເລີຍວ່າ ຂ້ອຍເອົາຍ່ຽວແມ່ມານໃສ່. ຂ້ອຍວ່າ ໂອ້ຍ ຍ່ຽວແມ່ມານກໍໄປກັນ ລຳໄປດ້ວຍ ມັນດີໆ ຊະ. ໂອ້ ຊະຈັ່ງ ຂ້ອຍຊິໃສ່ອີກມື້ອື່ນ. ໃສ່ອີກເດີເຮີ້ຍ. ໂອ້ຍ ຢ່າໃສ່ຫຼາຍໆ ມັນຊິຕາຍ. ບໍ່ ໄປຟ້າວໄປ ເຂົາເຈົ້າແຮ່ງປ່ອຍແບ້ປ່ອຍເບີ ເຂົາເຈົ້າແຮ່ງ. ປ້າເຈີຍ ປ້າເຈີຍ ໄປເອົາຍ່ຽວແມ່ມານມາແຕ່ໃສ? ແມ່ກໍໄດ້ລູກສາມຄົນແລ້ວ. ເອົາ ກໍປ້ານີ້ເດ້ມານ. ເອົາ ປ້າມານບໍ່? ເອີ. ຄັນຊັ້ນໄປລະ. ຕີຕົ້ນກູຈະໄດ້ລູກແລ້ວ. ຮູ້ແລ້ວ. ຮະ? ຮູ້ແລ້ວ. ໂອ້ຍ ຫາມຶງເອີຍ. ຮູ້ໄອ້ ຮູ້ໄອ້. ບໍ່ຮູ້ຈັ່ງໃດ ກິນສົ້ມໝາກມ່ວງດູ. ໂອ້ ຂອງແທ້ປານໃດຂັດດັງນີ້. ເອົ້າ ກໍຂອງແທ້ຕົວະເນາະ. ບໍ່ຂອງແທ້ມັນໄດ້ຟັນຂາດຕິ. ຄັນຜົວເວົ້າບໍ່ແມ່ນກໍຟັນປາກແມ່ນປາກຜົວໂລດແລ້ວ. ປ້າເຈີຍ ໄດ້ຍິນຂ່າວວ່າເຂົ້າມາເບິດແມ່ນບໍ່? ເອີ ເຂົ້າມາກໍເບິດ ເຂົ້າສານກໍບໍ່ມີລະ. ເອີ ຈັກຊິເຮັດຈັ່ງໃດ ໄປຫາເກັບບັກອືບັກແຕງລະ ມາຄ້າມາຂາຍ ໄປຂາຍ ສົ່ງຕະຫຼາດເມືອງຄົງນີ້ລະ. ໄປ ຟ້າວໄປ ໄປ. ອັນ ໄປ ຂ້ອຍຊິຍ່າງກ່ອນເດີ ຂ້ອຍຊິໄປເບິ່ງຂີ້ຍາງກ່ອນ. ເຕົ້າ ເອີ ຟ້າວໄປ ຟ້າວມາ. ເອີ ເອີ ເອີ. ອ້າຍຫຼວງອາລີ ເອົາຫຳມາໃຫ້ເມຍແດ່ເດີ. ເອົ້າ ເມຍເພິ່ນຄືມາສັ່ງແນວບໍ່ສັ່ງ? ເອີ ຢາກກິນຫຳໝາກໝີ່ຕົ້ມປ່ນມື້ແລງແໝ. ເອົາ ເອົາກໍເອົາ ຄັນຊັ້ນ. ຫຳໝາກໝີ່ ຫີບັກໝ່ຳ ຫຳໝາກໝີ່. ເອົາມາກິນສົ້ມ. ກິນສົ້ມເປັນບໍ່ ຫຳໝາກໝີ່? ບໍ່. ຂອງຄາວຂ້ອຍກໍຢາກຢູ່ ບໍ່ໄດ້ຢາກດົນລະ. ຫຳໝາກໝີ່ກິນສົ້ມເປັນບໍ່? ເອີຍ ເອົາມາເຮັດໝ້ຽງກິນ. ບັດຫຳຄົນໄດ້ກິນສົ້ມເປັນບໍ່? ຫຳຄົນເອົາມາເຮັດສົ້ມກິນກໍແຊບ. ວ້າຍ ຫາເອີຍ ວ່າເປັນຕາຂີ້ດຽດ. ລູກຫຼ້າ ມາຢູ່ປ່າ ມາບັດນີ້ສ່ວນວ່າທາງຝ່າຍເຈົ້າເນາະ ຝ່າຍເຈົ້າກັບຝ່າຍສາຍຄຳສີນີ້ແລ້ວ ເດີນທາງມາຄັດພໍດີ ລັດປ່າດອນລະຊອນມາເອ ຫຼຽວໄປດອກຄັນທັງຄອຍ ເຫັນຖຽງນາຄັນໄປນອດ ຫຼືຖຽງໄຮ່ເຂົາບໍ່ນໍ ຊິລອງເຂົ້າຫຼອກແວະຖາມ ລະພໍໄດ້ກິນເຂົ້ານ້ຳເນາະ ເຂົ້ານ້ຳ ຊິເດີນຕໍ່ອວຍພອນນີ້ແລ້ວ ລະພໍໄດ້ມີຂັນແຮງກາຍ ລະພໍໄດ້ມີຂັນແຮງກາຍ ບ່າວຄຳເນາະສີເທົາ ຕົກເຖິງຄາວເນາະຕອນນີ້ ຊິລອງຖາມເບິ່ງຈັກໜ້ອຍ. ເອີຍ. ອ້າວ ພໍ່ ພໍ່ລືມອີ່ຫຍັງລູກຫຼ້າ ໄປເບິ່ງດູ. ຢູ່ຖຽງມັນມີຄົນຢູ່ບໍ່? ໄປຟ້າວບໍ່ຟ້າວແມ່. ພໍ່ເຈົ້າ ສະໝໍຈັ່ງຊັ້ນ ບໍ່ແມ່ນສຽງພໍ່ເຈົ້າຕິລູກຫຼ້າ. ເອີ ເອົ້າ ເອົ້າ. ຢູ່ໃນຖຽງມັນມີຄົນຢູ່ບໍ່? ມີຢູ່ ມີຢູ່. ໂອ້ຍ ຄັນວ່າມີຂໍກິນນ້ຳກິນໃນແດ່ໄດ້ບໍ່ນໍນີ້ນໍ? ຄືບໍ່ຖືນ້ຳມານຳ? ໂອ້ຍ ມາແຕ່ໄກ ຂ້ອຍກໍດີ ໂອ້ຍ ບໍ່ຈັກທາງໄປທາງມາ ລະຂໍແວ່ນຳໄດ້ບໍ່ນໍ? ຂໍແວ່ພັກເອົາເຫື່ອເອົາແຮງ ໄວ້ ແລ່ນຂຸດເອົາສ້າງຫັ້ນ. ເອີ ມັນຢາກກິນນ້ຳ ຢາກກິນນ້ຳ ສຽມຢູ່ຫັ້ນເດີ ຂຸດເອົາໂລດເດີ ສ້າງຫັ້ນເດີ. ໂອ້ຍ ຄືວ່າຂີ້ຖີ່ແທ້ນໍ ພີ່ນ້ອງ ຂໍແວ່ກິນນ້ຳກິນໃນແດ່ ສີໄດ້ໄປ. ຂີ້ຄ້ານໄປຕັກນະ. ແມ່ນຫຍັງ ເວົ້າໃໝ່ເບິ່ງດູ. ໂອ້ຍ ຂໍແວ່ກິນນ້ຳກິນໃນແດ່ ສີໄດ້ບໍ່ ຂ້ານ້ອຍ? ມັນກໍສີໄດ້ບໍ່ບັດນີ້? ມັນຊິສີໄດ້ຈັ່ງໃດ? ໂອ້ຍ ກູບໍ່ແມ່ນ.